ຍາມແລງຢູ່ທີ່ບ້ານແກ້ງອາລ່ອງ ບ້ານເຮົາເດີທຸກຄົນ. ສ່ວນຫຼາຍເຂດນີ້ກໍຊິເປັນຊົນເຜົ່າມົ້ງຄອງ. ນີ້ຄືນ້ອງຈັງເດີພີ່ນ້ອງ ຄົນສູ້ຊີວິດເລີຍພີ່ນ້ອງ. ເຮົາກໍໄປຖ່າຍນ້ອງມື້ນັ້ນ ນ້ອງວ່າຢາກໄດ້ປາກະປ໋ອງກັບໝີ່ ອອກໄຮ່ອອກສວນ ເພື່ອໄດ້ກິນອາຫານແຊບໆເດີທຸກຄົນ. ອັນນີ້ເປັນເຮືອນຂອງນ້ອງແມ່ນບໍ່ພີ່ນ້ອງ? ອັນນີ້ແມ່ນເຂົາເຈົ້າກະຊິກຽມເກັບບອມ ສະໄໝແຕ່ສົງຄາມ ເຂົາເຈົ້າເມືອເຮືອນເມືອຊານ ອະນຸລັກໃຫ້ລຸ້ນລູກລຸ້ນຫຼານໄດ້ຮັບຮູ້ນຳກັນ ການປູກຝັງລ້ຽງອີ່ຫຍັງ ລ້ຽງສັດ ເຂົາເຈົ້າກະເກືອໝູກະໄດ້ທຸກຄົນ. ອັນນີ້ພີ່ນ້ອງ ເປັນບອມສະໄໝແຕ່ສົງຄາມເນາະທຸກຄົນ. ອັນນີ້ເຂົາເຈົ້າກະປູກໝາກເຜັດ ປູກຜັກຫອມ ຜັກບົ່ວ. ເປັນຈັ່ງໃດ ຝົນຕົກມື້ຄືນນີ້ ປຽກຢູ່ບໍ່ເຮືອນຄົວເຈົ້າ? ປຽກ. ປຽກເລີຍ. ຫາກະມາຊ້ອນປາບໍ່? ບໍ່. ຫາກະມາແຕ່ໃສນີ້ນະ? ມາຫາໜໍ່ໄມ້. ອ້າວ ກັບສະບາຍດີທຸກຄົນ ສະບາຍດີ FC ອີກເທື່ອໜຶ່ງທຸກຄົນ ບໍ່ວ່າຈະເປັນຜູ້ໃຫຍ່ໃຈດີຈາກປະເທດໄທ ຜູ້ໃຫຍ່ໃຈດີໃນປະເທດ ແລະ ຕ່າງປະເທດ. ມື້ນີ້ເຮົາກະໄປສະພານບຸນໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ພີ່ນ້ອງ ໄປຊ່ອຍນ້ອງ ເພາະວ່ານ້ອງກໍເປັນຄອບຄົວທີ່ຍາກຈົນແດ່ ເວລາເຮັດໄຮ່ເຮັດສວນກໍບໍ່ມີອາຫານກິນທຸກຄົນ ກໍເລີຍໃຫຍ່ເພິ່ນກໍເຫັນຄລິບ ເຮົາກໍຊື້ໃຫ້ນ້ອງ. ອັນນີ້ກໍຄືຈັດໃຫ້ຕາມຄຳຂໍຜູ້ໃຫຍ່ເລີຍທຸກຄົນເອີຍ. ຜູ້ໃຫຍ່ບອກວ່າຊື້ໃຫ້ນ້ອງມີໝີ່ແດ່ເດີ ແລ້ວກໍປາກະປ໋ອງເຮົາກໍຈັດໃຫ້ເນາະ. ແມ່ນ. ແລ້ວກໍອັນນີ້ເຮົາກໍເຄື່ອງເລັກນ້ອຍທຸກຄົນເອີຍ. ອັນນີ້ກໍຄືຈາກທີມງານເຮົາເອງ. ແມ່ນ ບ່າວໄຊ ບ່າວໄຊສະຕູດິໂອ ພີ່ນ້ອງ ເພິ່ນເດີນທາງໝູ່ບ້ານໃດເພິ່ນກໍແຈກໝູ່ບ້ານນັ້ນທຸກຄົນເດ້. ຖ້າໝູ່ບ້ານໃດບໍ່ມີ ສະແດງວ່າຜ້າຖົງມັນໝົດແລ້ວເດີ ແມ່ນ ທຸກຄົນເດ້. ເຮົາວ່າຢາກກິນປາກະປ໋ອງເດ້ຕອນນັ້ນເດ້ ເວລາອອກໄຮ່ອອກສວນກໍຄືໄດ້ກິນແລ້ວບັດນີ້. ແມ່ນ. ອັນນີ້ປະມານຈັກມື້ນ້ອງໄດ້ກິນ ເວລາອອກໄຮ່? ກະຫຼາຍມື້ ຫຼາຍມື້ຢູ່ເນາະ. ມື້ໜຶ່ງມີຈັກປ໋ອງ? ສອງ. ສອງປ໋ອງ. ອໍ ດີໃຈບໍ່? ດີໃຈ. ດີໃຈແຮງເນາະ. ເອົາ ນ້ອງ ອັນນີ້ຊື້ສະບູນີ້ເດີນ້ອງເດີ ຊື້ເກືອ ຊື້ສະບູ. ດີໃຈອີກບໍ່? ດີໃຈ. ບໍ່ຄິດບໍ່ຝັນເລີຍວ່າຊິໄດ້ເຄື່ອງຫຼາຍປານນີ້. ບໍ່ຄິດເລີຍເນາະ. ເວລາຍາມແລງມີແຕ່ໜຶ້ງເຂົ້າກັບຫາໜໍ່ໄມ້. ໂອ້ ທຸກຄົນເອີຍ ສົງສານນ້ອງຫຼາຍ. ມື້ນີ້ພໍ່ແມ່ນ້ອງໄປໃສ ຄືບໍ່ເຫັນຢູ່ເຮືອນຢູ່ຊານ? ພໍ່ໄປເລາະ. ພໍ່ໄປເລາະ. ໄປເລາະ ຫາສາວນ້ອຍ. ຮະ? ໄປເລາະ ໄປຫຼິ້ນ. ໄປຫຼິ້ນບໍ່? ໂອ້ ໂອ້ ເຂດຊົນນະບົດບ້ານເຮົານີ້ ເວລາຢູ່ເຮືອນຢູ່ຊານນີ້ ໄປຫຼິ້ນຢູ່ເຮືອນໝູ່ເນາະ. ອໍ ມື້ນີ້ຝົນຕົກເລີຍອອກໄຮ່ອອກສວນບໍ່ໄດ້ທຸກຄົນເລີຍ. ແມ່ນ. ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ. ຂໍໃຫ້ອ້າຍ ຂໍໃຫ້ອ້າຍ ຢູ່ດີມີແຮງ ຢູ່ດີມີແຮງ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ. ຄັບ ສະບາຍດີ ແລ້ວກໍສະຫວັດດີບັນຊວນເດີ ສະມາຍໄຄກະຢາ ພີ່ນ້ອງເຮົາໃນປະເທດ ຕ່າງປະເທດ ສະຫວັດດີຄັບຜົມທຸກຄົນ. ນີ້ເຮົາກະຊິໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທໄດ້ທຳບຸນຮ່ວມກັນ. ຜູ້ໃຫຍ່ໃຈດີເຫັນຄລິບເຮົາກັບທີມງານເຮົາ ບ່າວໄຊສະຕູດິໂອ ຖ່າຍສາວຈັງທຸກຄົນເດ້. ນ້ອງກະເປັນຄົນທີ່ສູ້ຊີວິດ ເຮັດໄຮ່ເຮັດສວນ ນ້ອງບໍ່ມີອາຫານກິນ ແລ້ວກະເປັນຄົນຂະຫຍັນແດ່ ກໍເລີຍຜູ້ໃຫຍ່ເພິ່ນກໍເຫັນຄລິບ ຜູ້ໃຫຍ່ເພິ່ນກໍສົງສານ ຊື້ໃຫ້ນ້ອງຍຳໆ ມາມ່າ ແລ້ວກະປາກະປ໋ອງ ພີ່ນ້ອງເອີຍ. ກະຫຼາຍຢູ່ທຸກຄົນເອີຍ ກະຫຼາຍແສນຢູ່ພີ່ນ້ອງ. ເຮົາກໍດີໃຈນຳພີ່ນ້ອງເອີຍ ໄດ້ທຳບຸນນຳກັນ. ມື້ນີ້ກະຝົນຟ້າອາກາດຝົນຕົກນີ້ທຸກຄົນເອີຍ ເບິ່ງນ້ອງເຮົາ 2 ວັນແລ້ວພີ່ນ້ອງ ຝົນຕົກພາຍຸເຂົ້າມື້ນີ້ ກໍເລີຍເຮົາກໍໄປສະພານບຸນໃຫ້ບັນຍາກາດແລງໆ. ອັນຊິຂ້າມສະພານນີ້ກໍຄືຕ້ອງເສຍເງິນພີ່ນ້ອງເອີຍ 40,000 ກີບພີ່ນ້ອງເອີຍ. ເຮົາກໍຈຳເປັນຕ້ອງໄປຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ. ອີກຕໍ່ໄປເຮົາກໍຊິບໍ່ໄດ້ໄປແລ້ວສະພານນີ້ເດີທຸກຄົນເດີ. ໄດ້ໄປສະພານພຸ້ນພີ່ນ້ອງ ຕ້ອງໄກພຸ້ນລະທຸກຄົນເດີ ສະພານໃຫຍ່. ສຳເລັດແລ້ວເຂົາເຈົ້າກໍມາເປີດໃຫ້ໄປ ການເດີນທາງກໍສະດວກສະບາຍເດີທຸກຄົນ. ເອົາ ຈັ່ງໃດກໍໄປຕິດຕາມຊົມກັນລະທຸກຄົນ. ນີ້ ຕອນນີ້ມັນເຮົາກໍຊິເຂົ້າມຸ່ງໜ້າບ້ານແກ້ງອາລ່ອງ. ຈຸດນີ້ເດີ ບັນຍາກາດຍາມແລງຢູ່ທີ່ບ້ານແກ້ງອາລ່ອງ ບ້ານເຮົາເດີທຸກຄົນ. ສ່ວນຫຼາຍເຂດນີ້ກໍຊິເປັນຊົນເຜົ່າມົ້ງຄອງ. ນີ້ເປັນຈັ່ງໃດ ຮອດເຮືອນສາວຈັງແລ້ວບໍ່? ຮອດແລ້ວ. ໂອ້ ຊ່າງເກັ່ງ ຊ່າງເຮີມ. ເອົາ ອັນນີ້ເປັນບ້ານນ້ອງເດີທຸກຄົນ ຮອດບ້ານນ້ອງແລ້ວ. ຢູ່ເຮືອນບໍ່ນໍ? ເອົາ ອັນນີ້ເປັນເຮືອນນ້ອງເດີທຸກຄົນ. ເຮໂລ ສະບາຍດີສາວຈັງ. ຢູ່ເຮືອນບໍ່ ສາວຈັງ? ໂອ້ ສະບາຍດີເດີ. ເຮັດຫຍັງ? ໜຶ້ງເຂົ້າ. ກິນເຂົ້າກັບຫຍັງ? ຂ້ອຍເຫັນເຈົ້າກິນເຂົ້ານະ. ກັບໝີ່. ໂອ້ ເຈົ້າມັກໝີ່ເນາະ. ສະແດງວ່າອ້າຍມາມື້ນີ້ບຸນເລີຍເດ້ ອ້າຍຊິຊື້ໝີ່ໃຫ້ສອງຖົງ ຊິເອົາບໍ່? ອັນນີ້ຄືນ້ອງຈັງນີ້ພີ່ນ້ອງ ຄົນສູ້ຊີວິດເລີຍພີ່ນ້ອງ. ເຮົາກໍໄປຖ່າຍນ້ອງມື້ນັ້ນ ນ້ອງວ່າຢາກໄດ້ປາກະປ໋ອງກັບໝີ່ ອອກໄຮ່ອອກສວນ ເພື່ອໄດ້ກິນອາຫານແຊບໆເດີທຸກຄົນ. ອັນນີ້ເປັນເຮືອນຂອງນ້ອງແມ່ນບໍ່ພີ່ນ້ອງ? ອັນນີ້ແມ່ນເຂົາເຈົ້າກະຊິກຽມເກັບບອມ ສະໄໝແຕ່ສົງຄາມ ເຂົາເຈົ້າເມືອເຮືອນເມືອຊານ ອະນຸລັກໃຫ້ລຸ້ນລູກລຸ້ນຫຼານໄດ້ຮັບຮູ້ນຳກັນ ການປູກຝັງລ້ຽງອີ່ຫຍັງ ລ້ຽງສັດ ເຂົາເຈົ້າກະເກືອໝູກະໄດ້ທຸກຄົນ. ອັນນີ້ພີ່ນ້ອງ ເປັນບອມສະໄໝແຕ່ສົງຄາມເນາະທຸກຄົນ. ອັນນີ້ເຂົາເຈົ້າກະປູກໝາກເຜັດ ປູກຜັກຫອມ ຜັກບົ່ວ. ເອົາ ມື້ນີ້ໄປກັບທີມງານເຮົາສອງຄົນຄືເກົ່າ. ສະບາຍດີທີມງານເຮົາ. ສະບາຍດີທຸກຄົນ ສະບາຍດີ. ມື້ນີ້ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີ ສົງສານ ແລ້ວກະເອັນດູສາວຈັງທຸກຄົນ. ແມ່ນ. ເຮົາກະມາສະພານບຸນນຳກັນ ຫຼືວ່າມາທຳບຸນນຳກັນ ກໍຄືມາມ່າ ແລ້ວກະປາກະປ໋ອງ. ແຕ່ມາ ມາມ່າສອງແພັກ ແລ້ວກະປາກະປ໋ອງສາມແພັກ. ແລ້ວກະມາມື້ນີ້ວ່າຊັ້ນ ບຸນອີ່ຫຼີເນາະ. ແມ່ນ. ສັນຍານກໍບໍ່ມີເດ້ ໄຟຟ້າກໍດັບ ໄຟດັບທັງວັນ. ແຕ່ເສຍດາຍ ແຕ່ມື້ນີ້ມາກໍຄືໄດ້ພໍ້ນ້ອງຢູ່ເຮືອນ ແມ່ນ ກໍດີໃຈນຳ. ດີໃຈຢູ່. ຄັນບໍ່ໄດ້ພໍ້ນ້ອງກໍຄືເສຍນ້ຳມັນລ້າໆ ລິດໜຶ່ງ 50,000 ກີບ ຈ້າງຄ່າຄວາຍ 40,000 ກີບ. 40. ເອົາ ທຸກຄົນ ຕອນນີ້ໄປກັບທີມງານເຮົາຄືເກົ່າ ຝາກກົດຕິດຕາມຊ່ອງ ບ່າວໄຊສະຕູດິໂອເດີທຸກຄົນ. ຝາກເດີທຸກຄົນ ຝາກກົດຕິດຕາມເດີທຸກຄົນ. ແມ່ນ. ເພາະວ່ານ້ອງຊາຍເພິ່ນດົນໆເທື່ອໜຶ່ງມາຫາບ່າວຕາ ແມ່ນ ຢາກໄປຮັບຊົມວິຖີຊີວິດຊາວລາວໃຫ້ FC ໄດ້ຮັບຊົມເນາະ. ແມ່ນ. ມື້ອື່ນກໍຊິກັບບ້ານລະທຸກຄົນເລີຍ ເດີນທາງຕໍ່. ໂອ້ຍ ບໍ່ແມ່ນເລື່ອງງ່າຍພີ່ນ້ອງ. ຢູ່ເລີຍບ່າວໄຊກໍ ຈັ່ງໃດກໍສູ້ ເອົາ ສູ້ໆ FC ຫຼາຍຄົນ. ແມ່ນ. ຂອບຄຸນທຸກຄົນນັ້ນແຫຼະທີ່ສະໜັບສະໜູນ ແລ້ວກໍໃຫ້ກຳລັງໃຈທີມງານເຮົາ. ແມ່ນ. ເອົາ ທຸກຄົນ ຕອນນີ້ກໍຊິຂຶ້ນເຮືອນຊານນ້ອງສາວຈັງກ່ອນນະທຸກຄົນ. ເປັນຈັ່ງໃດ ຝົນຕົກມື້ຄືນນີ້ ປຽກຢູ່ບໍ່ເຮືອນຄົວເຈົ້າ? ປຽກ. ປຽກເລີຍ. ຫາກະມາຊ້ອນປາບໍ່? ບໍ່. ຫາກະມາແຕ່ໃສນີ້ນະ? ເມືອຫາໜໍ່ໄມ້. ເມືອຫາໜໍ່ໄມ້ ໄດ້ຫຼາຍຢູ່ບໍ່ນ້ອງ? ບໍ່ຫຼາຍ. ບໍ່ຫຼາຍຢູ່ບໍ່? ອໍ ເອົາ ທຸກຄົນ ອັນນີ້ກໍຄືໄດ້ພໍ້ນ້ອງຢູ່ເຮືອນຢູ່ຊານ ນ້ອງກໍຊິໜຶ້ງເຂົ້າເປົ່າໄຟ ບັນຍາກາດຍັງແລງ ຂະຫຍັນເນາະເຈົ້າເນາະ ສາວຈັງເນາະ. ຄັນຊິມີຜົວນີ້ວາສະໜາບຸນເດ້ເຈົ້າ ຖ້າຜູ້ໃດເອົາເຈົ້ານີ້ແຫຼະນ້ອງເອີຍ. ສະແດງວ່າຕອນແລກກໍຄືເຈົ້າໜຶ້ງເຂົ້າຕະຫຼອດເລີຍ ຕອນເຊົ້າຄືອີ່ແມ່? ແມ່ນ. ອໍ ຕອນແລກຄືນ້ອງກໍຊ່ອຍວຽກອີ່ແມ່ເນາະ ໜຶ້ງເຂົ້າ ເປົ່າໄຟ ເກືອໝູ ເກືອເປັດ ເກືອໄກ່. ມື້ນີ້ນ້ອງຮູ້ຍັງວ່າທີມງານເຮົາມາຢ້ຽມມາຢາມເຈົ້າ? ບໍ່ໄດ້ຮູ້ເລີຍບໍ່? ບໍ່ໄດ້ຮູ້. ເຈົ້າຝັນຫຍັງຄືນນີ້? ຝັນກິນປາກະປ໋ອງ. ເອົາ ໃຫ້ນ້ອງອອກມາພີ້ ອອກມາພີ້ກ່ອນນ້ອງ. ເອົາ ນີ້ ສະບາຍດີຄົນງາມ. ໂດຍ ສະບາຍດີ. ປາ ເຮັດອີ່ຫຍັງກິນແຕ່ກາງເວັນແທ້ ແຕ່ເວັນແທ້? ໜຶ້ງເຂົ້າ. ໜຶ້ງເຂົ້າເນາະ. ໂອ້ ຂະຫຍັນແທ້ເນາະ. ບໍ່ໄດ້ອອກໄຮ່ບໍ່ມື້ນີ້? ບໍ່ ຝົນຕົກ. ຝົນຕົກເນາະ ຝົນຕົກທີ່ໜ້າຕ່າງ. ເອີຍ ບໍ່ແມ່ນ ນັ້ນເສກໂລໂຊ. ຝົນຕົກໝົດຄືນເນາະ. ໃຜມາແລ້ວບໍ່? ໃຜພາມາແລ້ວບໍ່? ຍັງຢູ່. ອີ່ຫຍັງ ອີ່ຫຍັງອາຍະເຈົ້າເວົ້ານະ? ເຂົ້າຕົ້ມ. ເຂົ້າຕົ້ມ. ເອົາ ເຂົາເຮັດຫຍັງນ້ອງ ຢູ່ບ້ານເຈົ້າ? ເຮັດຮີດ. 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 ຢູ່ເຮືອນໃຜ? ເຮືອນເຈົ້າມື້ນີ້ບໍ່? ໂອ້ ເຂົາມາຂໍເຈົ້າບໍ່ນ້ອງ? ບໍ່. ແລ້ວມັນຜູ້ໃດເຈັບເປັນຢູ່ໃນເຮືອນນະ? ອາກີໂລນີ້ກໍໄປ. ອັນນີ້ ອີ່ຫຍັງອາກີ? ເອົາ ເວົ້າເລີຍ ພາສາບາງກອກນີ້ ຂ້ອຍຊິແປໃຫ້. ນ້ອງເຈົ້າ ນ້ອງເຈົ້າເອົາຜົວ ແລ້ວບໍ່ຮອດປີ ໄດ້ລູກ. ໂອ້ ເກີດລູກບໍ່? ແມ່ນ. ກໍເລີຍມາແກ້ຮີດຢູ່ເຮືອນເຮົາ. ເອົ້າ ໂອ້ ແນວນີ້ບໍ່? ໂອ້ ຄັນເອົາຜົວແລ້ວແບບບໍ່ຮອດປີ ແຕ່ໄດ້ລູກກ່ອນນີ້ກໍບໍ່ໄດ້ອີກ? ບໍ່ໄດ້ເດ້. ໂອ້ ນີ້ ບ່າວໄຊກໍເພິ່ງຈະຮູ້ນະທຸກຄົນເອີຍ ປະເພນີເນາະ. ປະເພນີບ້ານເຮົາ ຄັນບໍ່ແກ້ກໍບໍ່ໄດ້ເນາະ. ຄືກັນກັບປະເພນີຂອງບ່າວຕາ ຄືກັນ ບ້ານບ່າວຕາ ກໍຄືນ້ອງສາວບ່າວຕາເອົາຜົວທາງນັ້ນບໍ່ຮອດປີ ເຂົາເຈົ້າປັບໃໝເດ້. ປັບເລີຍບໍ່? 10 ລ້ານກີບ. ໄດ້ລູກກ່ອນນະ? ບໍ່ຮອດປີເດ້ ແຕ່ວ່າໄດ້ລູກ. ຄືວ່າໄປຢູ່ນຳຜົວປະມານ 7 ເດືອນ ກໍຄືເກີດລູກ. ໂອ້ ເຂົາປັບໃໝ 10 ລ້ານກີບ. ແລ້ວກໍມີໝູ່ອີກ ມາແກ້ມາຈຳ. ທຸກຄົນ ເປັນອັນນ່າ ຄວາມເຊື່ອຖື ແຕ່ລະທ້ອງຖິ່ນເນາະ. ຖ້າເຮົາບໍ່ປະຕິບັດ ກໍຄືທີ່ເຮືອນເຮົາເປັນ ເຈັບເປັນຕະຫຼອດເດ້. ບໍ່ສົມບູນເນາະ. ບໍ່ສົມບູນຕະຫຼອດເລີຍ. ເວົ້າຕໍ່ເລີຍໄໝ? ເອົາ ມື້ນີ້ບໍ່ມີຫຍັງເລີຍນ້ອງເດີ ອ້າຍກໍມາຢ້ຽມມາຢາມເຈົ້າເດີ ເພາະວ່າເຮົາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ອ້າຍໃຫຍ່ເພິ່ນເຫັນຄລິບທີ່ທີມງານເຮົາຖ່າຍນ້ອງຕອນນັ້ນອອກໄຮ່ອອກສວນເປັນຄົນສູ້ຊີວິດ ນ້ອງເວົ້າວ່າຢາກກິນປາກະປ໋ອງເວລາອອກໄຮ່ອອກສວນເນາະ ແລ້ວກະມີໝີ່ ມີໝີ່ຄືຍຳໆເນາະ. ແມ່ນ. ອໍ ກໍຄືຕອນນີ້ນ້ອງກໍຊິໄດ້ກິນແລ້ວ ບາດນີ້ນ້ອງດີໃຈບໍ່? ດີໃຈ. ດີໃຈແຮງເນາະ. ດີໃຈແຮງເນາະ. ນ້ອງຮູ້ວ່າມີຜູ້ໃຫຍ່ໃຈດີຈາກປະເທດໄທ ຈາກປະເທດໃດທີ່ໃຫ້ນ້ອງ? ຮະ? ບໍ່ຮູ້ບໍ່? ປະເທດໄທ. ປະເທດໄທ. ອໍ ກໍຄືນ້ອງເຄີຍແຊັດຫຼິ້ນກັບອ້າຍເພິ່ນບໍ່ ຫຼືວ່າຈັ່ງໃດ? ເຄີຍບໍ່? ເຄີຍ. ເຄີຍຢູ່ບໍ່? ໂອ້ ເອີ ພໍເປັນພາສາໄທບໍ່? ບໍ່ເປັນ. ບໍ່ເປັນ. ອ້າຍເພິ່ນສະເປັກເລີຍບໍ່? ສະເປັກ. ສະເປັກ. ເອົາ ອັນນີ້ຄືນ້ອງສາວເພິ່ນໂສດມາຫຼາຍປີແລ້ວ. ແມ່ນ. ປະມານ 18 ປີແລ້ວບໍ່? 17. ນ້ອງເພິ່ນ 18. 18 ແລ້ວເນາະ. ອໍ ສ່ວນນ້ອງເອົາຜົວປະເອື້ອຍແລ້ວ ກໍເລີຍເອື້ອຍກໍເຮັດວຽກເຮັດງານຄົນສູ້ຊີວິດ. ເອົາ ເປັນຈັ່ງໃດທີມງານເຮົາ ໄປເອົາຍຳໆໃຫ້ນ້ອງກ່ອນ. ດຽວເອົາຂອງ ເອົາຜ້າຖົງນຳ. ເອີ ເອົາ ກໍຄືນ້ອງ ເວລານ້ອງໄປອາບນ້ຳກໍຄືຜ້າຖົງບໍ່ມີເນາະ. ບໍ່ມີ. ໂອ້ ມື້ນີ້ເຮົາກໍບໍ່ມີຫຍັງເລັກນ້ອຍເດີນ້ອງເດີ ມາໃຫ້ນ້ອງ ພໍໃຫ້ນ້ອງມີກຳລັງໃຈເຮັດໄຮ່ເຮັດສວນເດ້. ເວລາມາແຕ່ໄຮ່ກໍຄືເອົາຜ້າຖົງອາບນ້ຳ ເພາະວ່າແຕ່ລະເທື່ອເຮົາມາຢ້ຽມມາຢາມເຈົ້າ ເວລາໄປອາບນ້ຳນີ້ ໂອ້ຍ ມີແຕ່ຟືນດຽວນ້ອງຖືເດີທຸກຄົນເອີຍ. ສົງສານນ້ອງຫຼາຍມື້ນັ້ນທຸກຄົນ ເຮົາກໍອັບເດດວິຖີຊີວິດນ້ອງ. ເຈົ້ານະເປັນຄົນມອບໃຫຍ່ເນາະ. ເຄີຍຢູ່ເຈົ້າ ນັ່ງລົງ. ນ້ອງສາວຈັງເພິ່ນກະຍິ້ມຕະຫຼອດ ອາລົມດີຕະຫຼອດເລີຍທຸກຄົນເລີຍ. ກໍໄປນັ່ງເດັດ. ອະນຸຍາດກັນເດີທຸກຄົນ. ແມ່ນ. ບໍ່ແມ່ນເອົາໝໍ້ມາສັດຫົວເດ້. ຢູ່ໃກ້ໆເພິ່ນກໍໄດ້. ຫຍັບອີກ. ແກະກ່ອນນີ້. ອ້າວ ກັບສະບາຍດີທຸກຄົນ ສະບາຍດີ FC ອີກເທື່ອໜຶ່ງທຸກຄົນ ບໍ່ວ່າຈະເປັນຜູ້ໃຫຍ່ໃຈດີຈາກປະເທດໄທ ຜູ້ໃຫຍ່ໃຈດີໃນປະເທດ ແລະ ຕ່າງປະເທດ. ມື້ນີ້ເຮົາກະໄປສະພານບຸນໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ພີ່ນ້ອງໄປຊ່ອຍນ້ອງ ເພາະວ່ານ້ອງກໍເປັນຄອບຄົວທີ່ຍາກຈົນແດ່ ເວລາເຮັດໄຮ່ເຮັດສວນກໍບໍ່ມີອາຫານກິນທຸກຄົນ ກໍເລີຍໃຫຍ່ເພິ່ນກໍເຫັນຄລິບ ເຮົາກໍຊື້ໃຫ້ນ້ອງ ອັນນີ້ກໍຄືຈັດໃຫ້ຕາມຄຳຂໍຜູ້ໃຫຍ່ເລີຍທຸກຄົນເອີຍ. ຜູ້ໃຫຍ່ບອກວ່າຊື້ໃຫ້ນ້ອງມີໝີ່ແດ່ເດີ ແລ້ວກໍປາກະປ໋ອງເຮົາກໍຈັດໃຫ້ເນາະ. ແມ່ນ. ແລ້ວກໍອັນນີ້ເຮົາກໍເຄື່ອງເລັກນ້ອຍທຸກຄົນເອີຍ. ອັນນີ້ກໍຄືຈາກທີມງານເຮົາເອງ. ແມ່ນ ບ່າວໄຊ ບ່າວໄຊສະຕູດິໂອ ພີ່ນ້ອງ ເພິ່ນເດີນທາງໝູ່ບ້ານໃດເພິ່ນກໍແຈກໝູ່ບ້ານນັ້ນທຸກຄົນເດ້. ຖ້າໝູ່ບ້ານໃດບໍ່ມີ ສະແດງວ່າຜ້າຖົງມັນໝົດແລ້ວເດີ ແມ່ນ ທຸກຄົນເດ້. ເຮົາກະບໍ່ມີເງິນບໍ່ມີຄຳເນາະ. ແມ່ນ. ອັນນີ້ກໍຄືມີ 10 20 ພັນ ເຮົາກໍເລີຍຊື້ຜ້າຖົງມາແຈກທຳບຸນນຳກັນທຸກຄົນເດ້. ມື້ນີ້ກໍດີໃຈຫຼາຍພີ່ນ້ອງ ກັບຜູ້ໃຫຍ່ໃຈດີ ແລ້ວກະກັບທີມງານທາງບ່າວໄຊສະຕູດິໂອ ເດີນທາງມາແຕ່ເຊໂນແມ່ນງ່າຍທຸກຄົນເດ້ 200 ປາຍກິໂລພີ່ນ້ອງເອີຍ ເພື່ອມາຢ້ຽມມາຢາມຊາວລາວເຂດນີ້ໃນເມືອງນອງເຮົາ. ອັນນີ້ກໍຄືເຄື່ອງຜູ້ໃຫຍ່ໃຈດີຝາກເດີນ້ອງເດີ. ເອົາ ອັນນີ້ມັນກໍຄືເວລານ້ອງໄປອາບນ້ຳເດີນ້ອງເດີ. ນີ້ ຍຳໆ ເອົາ ປາກະປ໋ອງ ນ້ອງບອກວ່າຢາກກິນປາກະປ໋ອງເດ້ຕອນນັ້ນເດ້ ເວລາອອກໄຮ່ອອກສວນກໍຄືໄດ້ກິນແລ້ວບັດນີ້. ແມ່ນ. ອັນນີ້ປະມານຈັກມື້ນ້ອງໄດ້ກິນ ເວລາອອກໄຮ່? ກະຫຼາຍມື້ ຫຼາຍມື້ຢູ່ເນາະ. ມື້ໜຶ່ງມີຈັກປ໋ອງ? ສອງ. ສອງປ໋ອງ. ອໍ ດີໃຈບໍ່? ດີໃຈ. ດີໃຈແຮງເນາະ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ຍັງ ດຽວເອົາເງິນສົດກ່ອນ ຍັງເງິນ 200. ເອີ ຍັງເງິນອີກບໍ່? ແມ່ນ ອ້າຍເພິ່ນບອກວ່າເອົາເງິນສົດ. ເອົາ ທີມງານເຮົາກັນຕອນນີ້ກຳລັງຊິເອົາເງິນກ່ອນທຸກຄົນເລີຍ ເພາະວ່າອ້າຍໃຫຍ່ເພິ່ນກໍຍັງໃຈດີອີກເນາະ. ແມ່ນ. ຫຼັງຈາກທີ່ຊື້ໃຫ້ນ້ອງແລ້ວ ເຮົາກໍຊິມາໃຫ້ເງິນສົດອີກເດີທຸກຄົນເລີຍ. ກໍຄືປະມານ 200 ບາດທຸກຄົນ. ອ້າຍເພິ່ນບອກວ່າມາໃຫ້ນ້ອງເພິ່ນເຕີມບັດເຕີມເບີ ຊື້ຢູ່ຊື້ກິນວ່າຊັ້ນ. ແມ່ນ ອັນນີ້ກໍຄືເຂົາເຈົ້າກໍຊິຫັກທາງຮ້ານເນາະ. ແມ່ນ. ຫັກທາງຮ້ານແດ່ ກໍເລີຍມັນກໍເຫຼືອສ່ຳນີ້ທຸກຄົນເລີຍ. ເອົາ ນ້ອງ ອັນນີ້ຊື້ສະບູນີ້ເດີນ້ອງເດີ ຊື້ເກືອ ຊື້ສະບູ. ດີໃຈອີກບໍ່? ດີໃຈ. ບໍ່ຄິດບໍ່ຝັນເລີຍວ່າຊິໄດ້ເຄື່ອງຫຼາຍປານນີ້. ບໍ່ຄິດເລີຍເນາະ. ເວລາຍາມແລງໆ ມີແຕ່ໜຶ້ງເຂົ້າກັບຫາໜໍ່ໄມ້. ໂອ້ ທຸກຄົນເອີຍ ສົງສານນ້ອງຫຼາຍ. ມື້ນີ້ພໍ່ແມ່ນ້ອງໄປໃສ ຄືບໍ່ເຫັນຢູ່ເຮືອນຢູ່ຊານ? ພໍ່ໄປເລາະ. ພໍ່ໄປເລາະ. ໄປເລາະ ຫາສາວນ້ອຍ. ຮະ? ເອີ ໄປເລາະ ໄປຫຼິ້ນ. ໄປຫຼິ້ນບໍ່? ໂອ້ ເຂດຊົນນະບົດບ້ານເຮົານີ້ ເວລາຢູ່ເຮືອນຢູ່ຊານນີ້ ໄປຫຼິ້ນຢູ່ເຮືອນໝູ່ເນາະ. ອໍ ມື້ນີ້ຝົນຕົກເລີຍອອກໄຮ່ອອກສວນບໍ່ໄດ້ທຸກຄົນເລີຍ. ແມ່ນ. ເອົາ ຂໍຂອບໃຈເທື່ອໜຶ່ງແດ່ ຜູ້ໃຫຍ່ໃຈດີແດ່. ກ່ອນເຮົາກະຊິມອບເຄື່ອງຂອງຕົວນີ້ ອວຍພອນໃຫ້ເພິ່ນໝັ້ນໆ. ຂໍຂອບໃຈຫຼາຍໆເດີ. ຂໍຂອບ ບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ ຂໍໃຫ້ອ້າຍ ຂໍໃຫ້ອ້າຍ ຢູ່ດີມີແຮງ ຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ອາຍຸໝັ້ນຂວັນຍືນ ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ຂໍໃຫ້ອ້າຍໄດ້ເງິນ ຂໍໃຫ້ອ້າຍໄດ້ເງິນ ກັບຄືນ ກັບຄືນ ຮ້ອຍເທົ່າພັນເທົ່າເດີ ຮ້ອຍເທົ່າພັນເທົ່າເດີ ນ້ອງກະເວົ້າບໍ່ເປັນແດ່ທຸກຄົນ ແມ່ນ ດີໃຈມັນເຂີນພີ່ນ້ອງ ເວົ້າບໍ່ອອກເລີຍ ຂະໜາດວ່ານ້ຳຕາກະຍັງເວົ້າບໍ່ອອກເລີຍທຸກຄົນເດ້ ແມ່ນ ເວົ້າພາສາລາວກະບໍ່ຖືກແດ່ບາງຄຳ ທຸກຄົນ ຂໍໂທດຂໍອະໄພນຳຫຼາຍໆເດີທຸກຄົນເດີ. ຖ່າຍຮູບແລ້ວ ຝົນຫາກະເຊົາປະມານບ່າຍ 2 ແລ້ວກະຕົກແຮງຢູ່ທຸກຄົນ ຈົນດຽວນີ້ນະ ທາງນະມີແຕ່ເປື້ອນນະ ດຽວນີ້ນະບຸຂີ້ຕົມມາເລີຍທຸກຄົນນະ. ຈັ່ງໃດກະເຮົາກະສູ້ເພື່ອ FC ຫຼາຍຄົນ ແລ້ວກະຂອບຄຸນທຸກຄົນນັ້ນແຫຼະທີ່ເຂົ້າມາໃຫ້ກຳລັງໃຈເນາະ ທາງຍາກກະໄປ. ແມ່ນ ອັນນີ້ເພິ່ງເລີ່ມຕົ້ນນະທຸກຄົນນະ ກະຄືເພິ່ງເຂົ້າໜ້າຝົນ ລືມຖ່າຍບັນຍາກາດລະຫວ່າງທາງຕະກີ້ນີ້ ນ້ຳເຕັມໝົດຖະໜົນ ທາງກະທາງແດງທຸກຄົນນະ ລຸຍຂີ້ຕົມມາເລີຍ ແຕ່ກະບໍ່ດົນດອກ ສະພານໄມ້ໄລ່ກະຊິໄປແລ້ວເນາະ ດຽວກະເຮົາກະຂ້າມຂົວດິນເນາະ. ມື້ໃດເຂົາເປີດຂົວດິນ? ມື້ອື່ນ 30 ມື້ອື່ນ 29 ເນາະ 29 ທີ 29 ເດືອນເມສາທຸກຄົນ ເຂົາກະຈະເປີດຂົວດິນໃຫ້ສັນຈອນໄປມາສະບາຍແລ້ວບາດນີ້ນະ. ບໍ່ຮູ້ວ່າຊິໄປໄດ້ຫຼືບໍ່ ກະລອງຕິດຕາມຮັບຊົມ ດຽວຊິອັບເດດອີກ. ເອົາ ສາວຈັງ ເອົາໄວ້ເລີຍນ້ອງເອີຍ ເພາະວ່າເຂົ້າທີ່ນ້ອງໜຶ້ງໄວ້ກະຄືມັນເປື່ອຍໝົດແລ້ວ. ມັນເປື່ອຍ. ເອົາ ຕອນນີ້ໃຫ້ນ້ອງກະຊິເກັບເຄື່ອງຂອງໄວ້ຢູ່ໃນເຮືອນໃນຊານກ່ອນທຸກຄົນເດີ. ເງິນກະຄືເງິນຊື້ບັດເຕີມເງິນ ໂທຫາຜູ້ບ່າວເດີ. ໂທຫາຜູ້ບ່າວບໍ່ ໄດ້ເງິນນີ້ບໍ່? ໂອ້ ເຈົ້າມີຜູ້ບ່າວແລ້ວ? ຮະ? ມີແລ້ວບໍ່? ເຈົ້າມີຜູ້ບ່າວແລ້ວບໍ່? ຍັງ ຍັງ. ໂອ້ ນ້ອງກະທີ່ຕົວະເຮົາອີກວ່າໂທຫາຜູ້ບ່າວ. ນ້ອງກະເປັນຄົນຕະຫຼົກແດ່ທຸກຄົນ. ເອົ້າ ຄົນຊ່ອຍນ້ອງກ່ອນ. ເອົ້າ ເຂົ້າຂອງນ້ອງກະຊິສຸກແລ້ວເດີທຸກຄົນເອີຍ. ຊິສຸກແລ້ວບໍ່ສາວຈັງ? ໂອ້ ນີ້ແຫຼະ ມັນມືດເລີຍເນາະ. ເຂົ້າໄປເບິ່ງນ້ອງເພິ່ນເຮັດຢູ່ເຮັດກິນ ໜຶ້ງເຂົ້າເດີທຸກຄົນ ວິຖີສາວລາວນະ. ຍາມແລງໆກໍໜຶ້ງເຂົ້າເປົ່າໄຟ ເປັນໜ້າທີ່ລູກສາວເດີທຸກຄົນເດີ. ນີ້ ອາດຈະມືດໆແດ່ ເພາະວ່າບ້ານຂອງນ້ອງກະ ຍັງໃຫ້ອ້າຍນັ່ງບໍ່? ແມ່ນ ນີ້ ໃຫ້ອ້າຍ ຢ້ານອ້າຍບຸນຕາບໍ່ໃສ່ໃຄ. ປະມານຈັກນາທີແລ້ວ ເຈົ້າໜຶ້ງເຂົ້ານະ? 3 ນາທີສຸກນະ 3 ນາທີສຸກນະ. ຫຼາຍນາທີເລີຍ. ຮະ? ຮອດແລ້ວບໍ່ 30 ນາທີ? ຍັງບໍ່ຮອດ ຍັງບໍ່ຮອດ 30 ນາທີເນາະ ຈຶ່ງສຸກເນາະ. ໂອ້ ດົນເນາະ. ອັນນີ້ນ້ອງເປັນຄົນຂະຫຍັນເດ້ທຸກຄົນເອີຍ. ມື້ນີ້ບໍ່ໄດ້ອອກໄຮ່ຊ້ຳ ຝົນຕົກ ຄັນຝົນບໍ່ຕົກອອກແລ້ວເນາະ. ອອກໄປນອນເລີຍ ຫຼືວ່າໄປແລ້ວເມືອນອນຢູ່ເຮືອນ? ເມືອນອນຢູ່ເຮືອນ. ອໍ ສະແດງວ່າບໍ່ໄດ້ໄກເນາະ ຍ່າງໄປ 2 ຊົ່ວໂມງ. ຖ້າຄົນໃດບໍ່ເຄີຍຍ່າງນີ້ ໂອ້ ບອກເລີຍວ່າ ກິນແລ້ວ. ໄວ້ນີ້ນະ ພໍບໍ່? ບໍ່ ນະບ່າວ. ແມ່ນ. ໂອ້ ຂ້ອຍຄິດວ່າພໍ ຍັງໜຸ່ມອີ່ຫຼີ. ອີ່ພໍ່ເຈົ້າກະສ່ຳນີ້ບໍ່ ໜຸ່ມ? ພໍ່ຂ້ອຍຕຸ້ຍໆ ຕຸ້ຍ. ອັນນີ້ຄືນ້ອງພໍ່. ໄປຈັ່ງໃດ? ໄປໃຫ້ບ່າວໄຊ. ອໍ ລາວເວົ້າຂ້ອຍນະບ່າວໄຊ. ຂ້ອຍໄທ. ອັນພໍ່ຢູ່ໃນ ອັນໂທ. ອັນໂທຢູ່ໄໝ? ເຂົາວ່າບ່າວໄຊ ບໍ່ໄດ້ອາຍະມັນໄປແບກອັນນັ້ນລະ. ໂອ້ ໂອ້ ຈົນຢູ່ແຊະລະ. ອາຍະເພິ່ນວ່າຫຼານນີ້ບໍ່ໄດ້ແລ້ວ ແຂກມາເຮືອນມາຊານນີ້ກະບໍ່ໄດ້ຍໍເຂົ້າຕົ້ມອີກ. ອາຍະເພິ່ນນີ້ໃຈດີ ເວົ້າລາວກະເກັ່ງເດ້ທຸກຄົນ ເປັນແມ່ຄ້າຂາຍໝາກແຕງ. ລຸກໄວ້ລູກເອີຍ. ອ້າວ ລຸກໄວ້ ຄັກພາສາລາວເນາະ ລຸກໄວ້ກະມີ ລຸກໄວ້ເດ້. ທຸກຄົນນະ ຄວາມໃຈດີເຂດນີ້ນະ. ເອົາ ຕອນນີ້ນ້ອງເພິ່ນກຳລັງລ້າງກະໂຕກ ຈະໃຫ້ອັນນັ້ນບ່າວໄຊຊີມຂະໜົມມົກ. ເຂດນີ້ກະຈະເອີ້ນແບງ ແບງກະຄືຂະໜົມມົກນະ. ຂະໜົມມົກບໍ່? ແມ່ນ. ບໍ່ແມ່ນເຂົ້າຕົ້ມບໍ່? ມັນມີຂະໜົມມົກ. ຝັ່ງໄທກໍເອີ້ນຂະໜົມມົກ ແຕ່ບ້ານເຮົາເຂົ້າຕົ້ມ. ເຮືອນນ້ອງຈ້ຳເຮັດ ແລ້ວກໍເອົາຕົ້ມເຂົ້າຕົ້ມ. ຈ້ຳເລີຍບໍ່ສາວ? ຍັງ? ຈ້ຳແລ້ວ. ຈ້ຳແລ້ວ. ອີຫຍັງເຂົ້າຕົ້ມເຈົ້າຄືຍັງຮ້ອນ? ຮະ? ຫາເຂົ້າຕົ້ມໃໝ່ໆບໍ່? ແມ່ນ. ນີ້ລະທຸກຄົນ ເອົາ ປະເພນີຂອງຊົນເຜົ່າບຣູບ້ານເຮົາ ຜູ້ສາວນີ້ໃຈດີເດ້. ແມ່ນ. ຂະໜາດເຮືອນສາວບ້ານຊ່ອງນ້ອງສ່ຳນີ້ ນ້ອງກໍໃຈດີຫຼາຍເລີຍ. ຄັນຈ້ຳຮີດນີ້ ຄັນບໍ່ມີຂະໜົມອັນນີ້ກໍ ບໍ່ໄດ້ເດ້. ຕ້ອງມີເຂົ້າຕົ້ມຂະໜົມ. ນີ້ ຕ້ອງມີກ້ວຍເນາະ. ເອົາຜົວແລ້ວບໍ່ຮອດປີໄດ້ລູກກໍປັບອີກ ປັບໃໝ່ອີກ ຜິດຮີດ. ໂອ້ ຜິດຮີດອີກທຸກຄົນເລີຍ ຕ້ອງປີກວ່າເນາະ. ຖ້າປີໜຶ່ງມັນຄົບປີ ປີໜຶ່ງຄືໄດ້ ຄົບ 12 ເດືອນ. ໂອເຄ ນັ້ນນະ. ໂອ້ ຕ້ອງຄົບ 12 ເດືອນຈຶ່ງຈະໄດ້ລູກໄດ້ທຸກຄົນ. ຖ້າວ່າໄດ້ກ່ອນ 12 ເດືອນກໍຄືເສຍ. ມີໝູນຳບໍ່? ມີຫຍັງຢາກຈະເອີ້ນນະ ໃນ ມີຫຍັງອີກເນາະ ໃຈດີອີ່ຫຼີ. ເອົາ ພາສາເມືອງກອກ ໃນ ອີຫຍັງເນາະ ເຫຼົ້າຂາວ ເປັບຊີ. ໂອ້ ມີເປັບຊີອີກ. ໂອ້ ໃຈດີແທ້ ມີຂອງຕອບແທນຈັ່ງໃດ. ແມ່ນ. ຂະໜາດເຂົ້າຕົ້ມກໍມາ ມີເປັບຊີໄປພ້ອມອີກທຸກຄົນເອີຍ. ເຫັນບໍ່ພີ່ນ້ອງ ນີ້ລະເຂດຊົນນະບົດບ້ານເຮົານີ້ ເຮືອນຊານບ້ານຊ່ອງກໍບໍ່ມີຫຼູຫຼາຄືເຂົາ ຄືຄົນອື່ນ ແຕ່ ຈິດໃຈຫຼູຫຼາເນາະ ມັນງາມ. ແມ່ນ. ບໍ່ວ່າຈະເປັນພີ່ນ້ອງມາທາງໃດ ເຂົາເຈົ້າກໍຕ້ອນຮັບແບບນີ້ທຸກຄົນ ເວລາເຮົາຂຶ້ນເຮືອນຂຶ້ນຊານນີ້ທຸກຄົນເອີຍ. ເຂົາຮຽກວ່າລວຍນ້ຳໃຈ. ອັນນີ້ນ້ຳຫຍັງນີ້ນະ? ເປັບຊີ. ປັບຊີ. ແປັບ. ແປັບ. ອໍ ແຕ່ບ້ານເຮົາເອີ້ນວ່າ ແປດຊີ ຜັກຊີ. ຜັກຊີ. ສາວໂທເອີ້ນແປດຊີນີ້ນະ ແມ່ນແປດຊີນີ້ນະ. ເອົາ ເປີດເຢັນເດ້ ເຈົ້າແຫຼະເປັນຄົນເຢັນເນາະ ເຈົ້າພາບ. ເຈົ້າຊິຂາຍໃຫ້ອ້າຍບໍ່? ບໍ່ ໃຫ້ກິນ. ໃຫ້ກິນ. ໃຫ້ກິນ ກິນຟຣີເລີຍ. ແມ່ນ. ໂອ້ ສະແດງວ່າມື້ນີ້ໄດ້ກິນຟຣີທຸກຢ່າງນະທຸກຄົນ ມີເຂົ້າຕົ້ມກັບເປັບຊີ ກິນຟຣີໄປເບິດ. ເປີດເລີຍແມ່ ຄັນຊິກິນນະ. ເຈົ້າກິນເປັບຊີບໍ່ໄດ້ບໍ່? ໄດ້. ໄດ້ ແຮງມັກອັນນີ້ເນາະ. ບໍ່ມີນ້ຳແຂງເລີຍທຸກຄົນ ຈະກິນເປັບຊີແບບສົດໆເດ້ ເຫັນນີ້ນະ. ປາ ລົມຄັກຂະໜາດ. ຊາເຖິງໃຈ. ນີ້ສວນທາງຫຼັງເດີທຸກຄົນ ເປັນຊານບ້ານຊ່ອງ ບັນຍາກາດຄັກຫຼາຍ ຄັກຫຼາຍ. ເຄີຍກິນຢູ່ບໍ່ເປັບຊີນີ້ບໍ່? ເຄີຍ. ເຄີຍກິນຢູ່ເນາະ. ເບຍເດ້ ເຄີຍກິນ? ບໍ່ໃສ່ກະບຸ ໂອ້ ສະແດງວ່າກິນເກັ່ງເນາະເຈົ້າເນາະ. ຕ້ອມຕາບໍ່ເຄີຍກິນເບຍເດ້ ເຄີຍກິນແຕ່ I love you. ຢອກນ້ອງນະທຸກຄົນເອີຍ. ເອີ້ນ ກ່ອນເດີ. ເອົາ ເອີ້ນ FC ນີ້ເດີ. ມາເດີ ມາກິນເປັບຊີນຳກັນເດີ. ນີ້ ມາເດີທຸກຄົນ ກິນເປັບຊີກັບສາວຈັງນຳກັນເດີ. ສາວຈັງນະ ເພິ່ນມີນ້ຳອັດລົມເດີທຸກຄົນເດີ ນ້ຳດຳໆ. ແຊບເນາະ. ແມ່ນ. ສາວມັງກອງເອີ້ນວ່າແຊບວ່າຈັ່ງໃດ? ຮະ? ແອມ. ແອມ. ແອມທັງ. ແອມກໍຄືນ້ອງໃນຫວຽດນາມເອີ້ນເດ້. ຮະ? ເອົາ ເພິ່ນກໍຊິຍື່ນໃຫ້ທີມງານເຮົາກ່ອນ ເພິ່ນວ່າຖ້າບໍ່ກິນກໍບໍ່ໄດ້ອີກ. ອ້າວ ເອີຍ ອ້າວ ຂອບໃຈ ຂອບໃຈ ນີ້ທຸກຄົນເດ້ ເຫັນບໍ່? ເຫັນບໍ່? ອາຍະ ຈະວ່າ ສາວຈັງເອີຍ ບໍ່ຕ້ອງເປີດເດ້ເປັບຊີ ບໍ່ຕ້ອງເປີດເດ້ເປັບຊີເດ້. ເຈົ້າຄືເປີດ ແມ່ນບໍ່? ອາຍະ ຈະເວົ້າບໍ່? ລາວວ່າແບບໃດ? ລາວວ່າເຈົ້າຂອງກິນກ່ອນ. ເຈົ້າຂອງກິນກ່ອນ ແຂກກິນຕາມຫຼັງ. ໂອ້ ເປັນຕາມປະເພນີບ້ານເຮົາເນາະ. ນີ້ນະທຸກຄົນເດີ ອັນແຂກນີ້ຕ້ອງກິນນຳຫຼັງນະ ຄັນເຂົ້ານະແຂກກິນກ່ອນ. ເຈົ້າຂອງເຮືອນກິນນຳຫຼັງ. ເອົາ ຕອນນີ້ນ້ອງກໍຊິຍື່ນເປັບຊີໃຫ້ທີມງານເຮົາກ່ອນ. ໂອ້ ບ່າວໃສ່ຄໍແຫ້ງພໍດີເລີຍ. ເອົາ ສາວຈັງ ມື້ນີ້ບໍ່ມີຫຍັງຫຼາຍເດີ ອ້າຍມາຢ້ຽມມາຢາມເຈົ້າເດີ ເພາະວ່າເຮົາກັບບ່າວໄຊສະຕູດິໂອກໍໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ. ເປັນຈັ່ງໃດ ດີໃຈແຮງບໍ່ນ້ອງ? ດີໃຈ. ດີໃຈເນາະ ຄັ້ງແລກໃນຊີວິດເລີຍທີ່ໄດ້ກິນປາກະປ໋ອງ ແລ້ວກໍມີຜູ້ໃຫຍ່ໃຈດີຊ່ອຍເນາະ. ອໍ ເວລາອອກໄຮ່ອອກສວນກໍຄືນ້ອງກໍໄດ້ຖືປາກະປ໋ອງ ມີແນ່ເນາະ. ອອກໄຮ່ອອກສວນທຸກຄົນ. ບ່າວຕາກັບບ່າວໄຊກໍຊິປິດຄລິບໄວ້ສ່ຳນີ້ກ່ອນ ເພາະວ່າໄລຍະການເດີນທາງຊ່ວງນີ້ໃນໜ້າຝົນເນາະ. ແມ່ນ ຢ້ານຝົນຕົກອີກ ແມ່ນ ມັນມືດນະທຸກຄົນນະ. ມັນກໍຊິຍາກແດ່ທຸກຄົນເອີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈທີມງານເຮົາເຮັດຄລິບຕອນຕໍ່ໄປເດີທຸກຄົນ. ເອົາ ຄລິບໜ້າພົບພໍ້ກັນໃໝ່ເດີນ້ອງເດີ. ບາຍບາຍແດ່. ບາຍບາຍ. ເອົາ ທຸກຄົນ ຕອນນີ້ບ່າວຕາກໍຊິປິດຄລິບໄວ້ກ່ອນນະທຸກຄົນເອີຍ. ບ່າວຕາກໍ ມື້ນີ້ກໍບໍ່ມີຫຍັງຫຼາຍ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ໄປກັບທີມງານເຮົາສອງຄົນ. ຕອນນີ້ນ້ອງສາວເພິ່ນກຳລັງຊິໜຶ້ງເຂົ້າເປົ່າໄຟ ບັນຍາກາດຍັງແລງແດ່. ຫຼັງຈາກນັ້ນນ້ອງກໍຊິເກືອໝູແດ່ພີ່ນ້ອງ ເຮົາກໍຊິເມືອບ້ານ ຢ້ານມັນຄ່ຳທຸກຄົນ. ເພາະວ່າມື້ນີ້ກໍຝົນຟ້າອາກາດ ມັນກໍຝົນຕົກ ບ້ານເຮົາພາຍຸເຂົ້າສອງຄືນທຸກຄົນເອີຍ. ນີ້ເຫັນບໍ່ ເຢັນຫຼາຍເລີຍ ທຳມະຊາດບໍ່ ຝົນຕົກເມື່ອຄືນນີ້ທຸກຄົນເອີຍ. ບ່າວຕາກໍຊິປິດຄລິບໄວ້ສ່ຳນີ້ກ່ອນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວຕາເຮັດຄລິບຕອນຕໍ່ໄປເດີພີ່ນ້ອງ. ຄລິບໜ້າກໍພົບກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບ ບາຍບາຍ ໄປກັນເດີ.